ຫາຄວາມທຸກຄວາມຍາກ ທ່ານຜູ້ຊົມເອີຍ ແມ່ນທຳມະດາເດ້. ບ້ານບືນໄປຖ່າຍຄລິບຖ່າຍທຳນີ້ກໍໄດ້ ອັນນີ້ປະຊາຊົນເພິ່ນເວົ້າວ່າ ດົງຜີກົງກ້ອຍເນາະ ດົງຜີກົງກ້ອຍ ຜີກົງກ້ອຍວ່າ ຂ້ອຍຢາກໄປເບິ່ງ ມັນເປັນແບບໃດ ໃຈກໍຢາກເຫັນໜ້າເຫັນຕາມັນເນາະ. ເພິ່ນເວົ້າວ່າບໍ່ໃຫ້ຈີ່ກະປູ ຄັນຈີ່ກະປູແລ້ວມັນມາວ່າ ຮະ ຈີ່ກະປູ ໃຫ້ຈີ່ກະປູແລ້ວພໍ່ບາດ. ຈີ່ກະປູແລ້ວມັນກໍຜີກົງກ້ອຍມາວ່າ ມາໂລດວ່າ ໃຈຢາກໃຫ້ຍ່າງເປັນໂຕມາ ພໍ່ບ້ານພາເລາະແລ້ວຊິຖ່າຍທຳເອົາ. ຫາໜໍ່ໄມ້ນຳເນາະ ໜໍ່ໄມ້ນຳບໍ່ ໜໍ່ໄມ້ໄລ່ ຫຼືໜໍ່ໄມ້ຊອດຫັ້ນນະ ໜໍ່ໄມ້ໄລ່ເນາະ. ທາງນີ້ກໍຊິຖືກຢູ່ພໍ່ບາດ. ອັນນີ້ແຫຼະ ຄືວ່າໃຫ້ເພິ່ນນີ້ເປັນນາຍທາງເນາະ ນາຍທາງນຳພາ. ໄປ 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 ມາສູ່ເພິ່ນ ເຮົາລະບໍ່ຈັກແລ້ວ ເຮົາດົງເລີຍ. ໂອ້ ເອົາ ເຂົ້າມາຄັ້ງທຳອິດນີ້ ຖ້າເຫັນ ບໍ່ເຄີຍມາຈັກເທື່ອ. ຖ້າເຫັນຄລິບເຫັນນັ້ນຂອງພໍ່ບ້ານພາເລາະແລ້ວ ຢ່າພາເລື່ອນກາຍເດີ ວ່າຊິເຫັນບໍ່ຜີກົງກ້ອຍນີ້. ໄປ ໄປກ່ອນ. ບໍ່ເຄີຍມາຈັກເທື່ອເດ້. ບໍ່ເຄີຍມາຈັກເທື່ອ ໄດ້ຍິນແຕ່ເພິ່ນເວົ້າວ່າ ຜີກົງກ້ອຍ ກົງກ້ອຍ. ແລ້ວໜ້າຕາເປັນຈັ່ງໃດ? ນັ້ນເດ້ ນາຍທາງນີ້ລະ ໃຫ້ເພິ່ນຫາໜໍ່ໄມ້ໜໍ່ມັນໄປນຳ ບາງເທື່ອກໍຊິຫາຊອກ ຄັນມີນ້ຳມີໃນກໍຊິຊອກປູຊອກປາເນາະ ພໍສະກໍສະ ພໍງົມກໍງົມ ພໍໄດ້ກິນແລງເນາະ. ຫາ ໄປເບິ່ງພ້ອມພໍ່ບ້ານພາເລາະໄປເລີຍເນາະ ວ່າຊິເຫັນບໍ່ໜ້າຕາ. ໂອ້ ເລີ່ມລະ ເລີ່ມລະ ທ່ານຜູ້ຊົມເອີຍ ເລີ່ມເຂົ້າດົງໜາປ່າຕຶບໃຫຍ່ລະເນາະ ເຢັນຈ້ອຍໆນີ້. ຮູ້ສຶກວ່າປ່ຽນບັນຍາກາດເດີ. ຮອດແລ້ວບໍ່ ຮອດແລ້ວບໍ່? ນາຍທາງ ຍັງໄກປານໃດ? ເມື່ອຍຈະໄດ້ນີ້ໄດ້ ນາຍທາງເອີຍ. ລອດປ່າລອດດົງນະພວກ ປ່າດົງໜາຕຶບໃຫຍ່ ມີກໍໜໍ່ໄມ້ໄລ່ ໜໍ່ໄມ້ກະແສະ ໜໍ່ໄມ້ຊອດເນາະ. ຊິໄດ້ຮອດລະທ່ານຜູ້ຊົມເອີຍ ຮອດຮ່ອງຮອດຫ້ວຍລະ. ຫາກແຕ່ວ່າຍັງບໍ່ໄດ້ຮອດບ່ອນອັນນັ້ນເດີ ຍັງບໍ່ໄດ້ຮອດບ່ອນຖ້ຳເນາະ ມັນມີຖ້ຳ ມີຖ້ຳມີນ້ຳ ຍັງບໍ່ໄດ້ຮອດ. ເອົາ ຕາມພໍ່ບ້ານພາເລາະໄປເລີຍ ຊິເກັບພາບແຕ່ລະຍະແຕ່ລະຍະໃຫ້ທ່ານເບິ່ງເດີ. ນີ້ ອັນນີ້ກໍຄືທີມງານ ທີມງານກັບຜູ້ນຳທາງ ລະແມ່ນຜູ້ນັ້ນ ລາວກໍບໍ່ຢາກຈື່ລະ ຜູ້ນຳທາງເດີ ດົນລະບໍ່ໄດ້ມາລະເວົ້າ ໃຜກໍບໍ່ກ້າມາດົງນີ້ຮະ. ເຂົາວ່າດົງຜີກົງກ້ອຍລະຢ້ານ ພໍ່ບ້ານພາເລາະລະບໍ່ໄດ້ຢ້ານແຫຼະ. ອາວຸດກໍຕຽມພ້ອມລະ ໝາກກະທຸນ ຈີ່ກະປູລະມັນມາໂລດ ເພິ່ນວ່າຫັ້ນ. ມາ ພໍ່ບ້ານພາເລາະຊິຖ່າຍທຳໃຫ້ເບິ່ງ. ຮອດແລ້ວ ຮອດແລ້ວ ທ່ານຜູ້ຊົມເອີຍ ຮອດແລ້ວ ຫາກຍັງບໍ່ໄດ້ຮອດອັນຖ້ຳໃດ ກຳລັງເລາະຫາຢູ່ນີ້ ກຳລັງເລາະຫາຖ້ຳຢູ່. ຫັ້ນນະ ອັນນີ້ລະປາກຖ້ຳນະທ່ານຜູ້ຊົມ ປາກຖ້ຳນະ ເດ້ນະ ຈັກວ່າຜີກົງກ້ອຍມັນຊິລີ້ຢູ່ນັ້ນບໍ່ຈັກບໍ່ນີ້ ເດ້ ຮູມັນນະ. ໂອ້ ລີ້ກໍເຫັນແລ້ວແປນແລ້ວຫວາເຮີ້ຍເນາະ. ມັນຢູ່ໃນນີ້ບໍ່? ຈັ່ງວ່າ ຄັນມັນມາລີ້ຢູ່ນີ້ ມັນກໍຊິແປນແລ້ວຫວາ. ມັນກາງຄືນມັນອອກຫາກິນກະປູໄດ໋. ເຫັນຢູ່ບໍ່ ບ່ອນມັນອັນນ່າ ກິນກະປູ ມັນຄວັດຫາກະປູ ເຫັນບໍ່? ຮະ? ຍັງບໍ່ເຫັນບໍ່? ນັ້ນລະ ນັ້ນລະ ນີ້ກໍຄືໂງ່ນຫີນນະ ທາງມາ ມາຕາມຮ່ອມ ມາຕາມຮ່ອງຕາມເຫວ ມາຕາມໂຊກນີ້ລະ ທ່ານຜູ້ຊົມເອີຍ. ຍັງໄກເດ້ບໍ່ ຊິຮອດອັນບ່ອນອັນຖ້ຳນະ ຖ້ຳຜີກົງກ້ອຍນະ ຍັງໄກເດ້ບໍ່? ປະມານ 60-70 ກິໂລນີ້ແຫຼະ ລົງໄປ ໂອ້ 60-70 ອັນນ່າ ແມັດ. 60-70 ແມັດ ບໍ່ແມ່ນ 60-70 ຫຼັກໃດ໋. ໂຕນີ້ລະແມ່ນເຄືອມັນ ເພາະວ່າເຄືອໂຕລົງໄປຫັ້ນ. ໂອ້ ລອດໃຊ້ຄວາມລຳບາກລົງ ຄັນລະ 60 ຫຼັກນະ ມັນໄປບໍ່ຮອດມື້ນີ້ຫາ. ບໍ່ຮອດ ບໍ່ຮອດໃດ໋. ມັນບໍ່ຮອດ 60 ຫຼັກເດ້ພຸ້ນ. ໂອ້ຍ ໂອ້ ໄດ້ລອດ ລອດໄດ້ບໍ່ຂອນນະ? ເລາະຫ້ວຍເລາະຮູ ເລາະຫາຖ້ຳໄດ໋ທ່ານຜູ້ຊົມ ບໍ່ໄປເລາະຫາຫຍັງໄດ໋ ເລາະຫາຖ້ຳພຸ້ນ. ລອດໄດ້ເຈົ້າເນາະ. ລົ້ມລຸກຄຸກຄານ ທ່ານຜູ້ຊົມເອີຍ. ຖ້ຳຈະເຫັນຫຼາຍຖ້ຳມາແລ້ວ ຖ້ຳເລັກ ຖ້ຳໃຫຍ່ ຖ້ຳນ້ອຍ ຖ້ຳບໍ່ໃຫຍ່. ອັນນີ້ກໍປາກຖ້ຳນະທ່ານຜູ້ຊົມ. ຫາເລາະເບິ່ງບ່ອນຫາຮອຍຜີກໍກ້ອຍເນາະ. ເຂົາວ່າມັນຫາຂວັດກິນກະປູເດ້ ກາງຄືນມາເດ້. ນີ້ ໂອ້ ນີ້ໆໆໆ ມາແປ້ງ ມາແປ້ງ ນີ້ນະ ນີ້ມາເບິ່ງນະ ນີ້ໆ ມາເບິ່ງ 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 ນີ້ໆ ຮອຍມັນຂວັດໃໝ່ໆ ນີ້ນະ ນີ້ໆ ນີ້ໆ ນີ້ ຮອຍ ຮອຍອັນ ນີ້ແມ່ນຮອຍນີ້ແຫຼະນີ້ ຮອຍເລັບຜີກອງກ້ອຍນີ້ ມັນ ນີ້ໆ ມັນຂວັດເດ້ໃນປາກຖ້ຳນີ້ເດ້ ນີ້ໆ ມັນຂວັດກິນກະປູກາງຄືນ. ມັນຂວັດກິນກະປູກາງຄືນນີ້ເດ້ ນີ້ໆ ນີ້ ຮອຍມືມັນນີ້ ມັນຊິຢູ່ນຳຖ້ຳນີ້ແຫຼະນະ ຖ້ຳນຳໝາກຫີນມັນ ມັນຢູ່ນຳຖ້ຳນີ້ແຫຼະ ເດ້ໆ ໃກ້ແລ້ວ ຫາກິນຕາມ ອັນນີ້ລະ ເຈົ້າທີ່ເຈົ້າຖານ ຫຼືວ່າພະຍາຜີກອງກ້ອຍກໍຕາມເນາະ. ລູກຫຼານບ້ານບືນມາຢາກຮູ້ຢາກເຫັນ ລູກຫຼານມາດີ ບໍ່ໄດ້ມາທຳຮ້າຍ ບໍ່ໄດ້ມາຈັບມາຈ້ອງເດີ. ຄັນຢາກໃຫ້ລູກໃຫ້ຫຼານພົບເຫັນ ແລ້ວກໍອອກມາໃຫ້ເຫັນກໍໄດ້ ອອກມາດີໆ. ລູກຫຼານຊິຖ່າຍທຳໃຫ້ສັງຄົມຮັບຮູ້ເນາະວ່າປະເທດລາວເຮົານີ້ຍັງມີຢູ່ ດົງໜາປ່າຕຶບໃຫຍ່. ຍັງມີຖ້ຳມີເຫວ ຍັງມີຜີກອງກ້ອຍຢູ່. ແຕ່ວ່າບໍ່ໄດ້ທົດສອບເບິ່ງເນາະ. ທັງພໍ່ແມ່ບູຮານເພິ່ນເວົ້າວ່າ ຄັນບໍ່ໄດ້ມີຜີກອງກ້ອຍລະ ເຮົາຈີ່ກະປູກິນກາງຄືນຫັ້ນນະ ຍາມແລງຍາມຊິຄ່ຳ ມັນມາໂລດ ເພິ່ນເວົ້າຫາ ມັນມາໂລດ. ອັນນີ້ຄັນໄດ້ກະປູກໍຊິຈີ່ເບິ່ງມື້ນີ້ ຢ້ານແຕ່ມັນບໍ່ມາແຫຼະກາງເວັນເນາະ. ມັນກໍ ອັນນີ້ລະທ່ານຜູ້ຊົມເອີຍ ເລາະຫ້ວຍເລາະຮູ ເລາະດົງເລາະປ່າກໍໄດ້ມາພົບເຫັນທຳມະຊາດເນາະ. ອັນນີ້ມັນເປັນເຫັດ ດອກບັກໃຫຍ່ທ່ານຜູ້ຊົມເອີຍນະ ຈັກຊິແມ່ນເຫັດຫຍັງລະ. ນີ້ລະ ມັນຊິເກີດຢູ່ນຳເດີ ເກີດຢູ່ນຳໄມ້ຕາຍເດີ. ນີ້ພຸ້ນ ໂອ້ ບໍ່ລະຫຼາຍດອກເນາະພຸ້ນ ທ່ານຜູ້ຊົມ. ນີ້ລະ ພຸ້ນ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມີເຈັດດອກໂຕນີ້. ດອກໃຫຍ່ ດອກໃຫຍ່ລະມີດອກໜຶ່ງ. ໂອ້ ໄປທາງໃດ? ໄປທາງພຸ້ນບໍ? ໂອ້ ທ່າດຽວນີ້ໄດ໋ ລົງປ່າໄດ້ນີ້ໄດ໋. ເຄື່ອງປ່າຂອງດົງ ເຄື່ອງປ່າຂອງດົງ ເຫັດ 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 ຈັກແມ່ນເຫັດຫຍັງບໍ່ຈັກຊື່ເດີ. ມັນມີຫຼາຍຊະນິດ ສີຂາວກໍມີ ສີ ແມ່ນຫຍັງອັນນີ້ ສີແດງອ່ອນບໍ ຫຼື ນີ້ລະ ໂອ້ ໂອ້ ໜໍ່ໄມ້ເພິ່ນນະ ຫຼາຍໆໆໆ ເພິ່ນຊ້ອມ ຄັນບໍ່ຊ້ອມລະມັນເຕັມກະຕ່າແລ້ວປານນີ້ເນາະ ທັງກາບທັງຫຍັງມັນ ນະ ມີ ໄດ້ຫາໄດ້ວານຊາວບ້ານເພິ່ນ ໃຫ້ເພິ່ນພາມາ. ຫາໝາກຫຸ່ງມາປ້ານກ່ອນ ທ່ານຜູ້ຊົມເອີຍ ຄືວ່າ ເພື່ອນຢູ່ຊະດອກ. ຕອນເຈົ້າມາ ຊິມີຢູ່ເພື່ອນຢູ່ເນາະ. ນ້ຳຂຸ່ນກໍມີແລ້ວ. ແຕ່ເກົ່າລະ ນ້ຳຂຸ່ນດຽວນີ້ລະມີປາເນາະ. ຄັບ ຕຳເກົ່ານ້ຳຂຸ່ນດຽວນີ້ມີປານີ້ ມັນຢູ່ໃນເລີບຫີນນີ້ນັ້ນນະ. ບໍ່ ແລ່ນເຂົ້າໃນ ມັນເຂົ້າເລີບຫີນເດ້. ແລ່ນເຂົ້າຫີນໃນຊ່ອງ. ໂອ້ຍ ເຫັນແລ້ວ ເຫັນແລ້ວນີ້. ພໍແລ້ວບໍ່? ມັນອອກມາຢູ່ນີ້. ເອົາໄດ້ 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 ມັນຈະແລ່ນເຂົ້າຮູໄດ້. ເຂົ້າຮູ ເຂົ້າຮູ. ອອກມາ ອອກມາແຕ່ຖ້ຳນີ້ ອອກມາແຕ່ຮູນີ້. ຮະ? ອອກມາແຕ່ຮູນີ້ນີ້. ໂຕ ບິ່ງໄດ໋ ເບິ່ງໄດ໋ ບໍ່ໃຫ້ມັນ ໂອ້ ປາດຸກ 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 ປາດຸກບໍ່? ປາດຸກເລີຍ. ໂອ້ ປາດຸກປາກັ້ງໄດ໋ ມັນມັກຢູ່ໄດ໋. ໄປຊັ້ນແຫຼະ. ແມ່ນ້ຳຄຳເນາະ ເດືອນ 4 ເດືອນ 5 ມັນກໍບໍ່ໄດ້ບົກ. ພີ່ໆ ເອົາເພີ່ມ. ນີ້ໆໆໆ ຄ່ອຍໆ ໂອ້ ເດ້ໆໆ ນີ້ໆໆ ສອງໂຕ ສອງ ນີ້ໆ ໂອ້ ໂອ້ ໝານເຈືອໆເນາະ ຕ່າງຢູ່ນະ ຕ່າງຢູ່ ເຮົາມາແລ້ວມັນນັ້ນ. ໂອ້ ທຳໃນຫ້ວຍອັນນີ້ມັນ ແຕ່ເຮົາມາມື້ນີ້ລະຖືວ່າລົງເຮືອນແມ່ນມື້ລະ ມັນໝານ. ຮັກອີ່ຫຍັງ ມັນມີຄອງ ບໍ່ມີສະບົກ ແລ້ວບາດມັນເຂົ້າຖ້ຳບໍ່ທັນ. ມັນມີຖ້ຳບັກໃຫຍ່ໆນະມັນ ແລ້ວເອົາກ້ອນຫີນທຸບເອົາ ຄັນບໍ່ທຸບແລ້ວມັນຫ້ອຍບໍ່ໄດ້ ຢ້ານງ່ຽງມັນ. ເອົາ ເຮັດກິນ ເຮັດກິນ. ເລັດໄຟ ເລັດໄຟ ດັງໄຟກ່ອນທ່ານຜູ້ຊົມເອີຍ. ຟືນກັນ ຟືນຈັກປຽກ ທ່ານຜູ້ຊົມເອີຍ. ຫາກກໍໄຄຢູ່ ໄຄຢູ່ ພໍ່ບ້ານພໍ່ເລາະເອົາໄມ້ແປກມາແຕ່ເຮືອນເນາະ ອັນອ້ອຍມາໃນໄມ້ແປກ. ຕິດໄຟ ຕິດໄຟ ດັງໄຟ ດັງໄຟ. ເມື່ອຍເລາະຮ່ອງເລາະຫ້ວຍເນາະ ເລາະປ່າເລາະດົງ ເລາະຫາຜີກ້ອງກ້ອຍກໍບໍ່ເຫັນ ທ່ານຜູ້ຊົມເອີຍ. ມັນບໍ່ອອກມາເຫັນແລ້ວກາງເວັນ ກາງຄືນພຸ້ນ. ອັນນີ້ມັນກໍເຂົ້າລີ້ຢູ່ຖ້ຳພຸ້ນແຫຼະ ຜີກ້ອງກ້ອຍມັນມີ ມັນກໍເຂົ້າຢູ່ຖ້ຳ ກາງຄືນ. ຖ້າເຮົາຈີ້ກະປູ ຈີ້ກະປູແລ້ວມັນຖືກກິນ. ເຮົາຈະເອົາໄວ້ບໍ່? ໄດ້ຊະ ເອົານີ້ ບໍ່ ກໍຢ້ານວ່າຄົນກັບ ຖືກກິນກະປູແລ້ວມັນຊິອອກມາ. ຜູ້ໃດເຄີຍໄດ້ຟັງໄດ້ຍິນແດ່ ຜີກ້ອງກ້ອຍຮ້ອງນັ້ນ. ພໍ່ບ້ານພໍ່ເລາະແຕ່ສະໄໝຍັງເດັກລະໄປນຳພໍ່ນຳແມ່ ພໍ່ບ້ານພໍ່ເລາະໄດ້ຍິນໄດ໋. ເບິ່ງຟັງໃກ້ບໍ່ຄືໄກ ຟັງໄກບໍ່ຄືໃກ້ ຟັງທາງໜ້າບໍ່ຄືທາງຫຼັງ. ມັນຮ້ອງແບບນີ້ ກ້ອງກອດກ້ອງກ້ອຍ ກ້ອງກອດກ້ອງກ້ອຍ. ພໍ່ລະປຸກລະ ໄດ້ຍິນບໍ່ ໄດ້ຍິນບໍ່? ຜີກ້ອງກ້ອຍຮ້ອງຫັ້ນ ຈຸໄຟຂຶ້ນ ຈຸໄຟຂຶ້ນ. ເປັນຢ້ານເດ້ ໄຟມັນຢາກມອດແລ້ວ ເດິກມາ ຈຸໄຟສຸມຂຶ້ນແລ້ວ ມັນກະຮ້ອງໄກໄປ ໄກໄປ ກ້ອງກອດກ້ອງກ້ອຍ ມັນຮ້ອງ. ໄດ້ ຂ້ອຍໄດ້ຍິນໄດ໋ ຂ້ອຍໄປນອນດົງນອນປ່ານຳພໍ່ນຳແມ່. ແຕ່ປັດຈຸບັນ ເຮັດກິນ ເຮັດກິນ. ດຽວນີ້ກໍປະມານຮອດ 12 ໂມງກວ່າ 1 ໂມງແລ້ວບັດນະ. ພໍດີລະ ກິນງ່າຍໂດ ທ່ານຜູ້ຊົມເອີຍ ຢູ່ປ່າຢູ່ດົງ ກິນຫຍັງກໍແຊບເນາະ. ທາງອັນແມ່ເຈົ້າບ້ານກໍຜູ້ດຽວເນາະ ເພິ່ນກໍປອກໜໍ່ໄມ້ຕົ້ມຖ້າ ຜູ້ຊາຍກໍໄປຫາງົມສະປາ. ໂອ້ຍ ບຸນແຕ່ອັນອັດຖ້ຳນັ້ນທັນ ຄັນອັດຖ້ຳບໍ່ທັນ ມັນຫຼັ່ງເຂົ້າຖ້ຳແລ້ວກໍແລ້ວລະ. ອັນນີ້ມັນເຂົ້ານຳບໍ່ທັນສອງໂຕ ກໍພໍລະ ພໍລະ ສອງໂຕກໍພໍເມືອດ. ເພາະວ່າປາມັນຢູ່ນຳຖ້ຳໃນເຫວເນາະ ມັນນ້ຳຄຳເດ້. ມັນເປັນນ້ຳຄຳ ເດືອນ 4 ເດືອນ 5 ມັນກໍບໍ່ບົກ. ຕົ້ນໄມ້ ພໍ່ບ້ານໄດ້ໄປໃສແລ້ວ? ໄດ້ມາແລ້ວເນາະ ຈົກໄມ້ຂາວ ເຂົ້າຈະເຂົ້າ ແລະຊີມເບິ່ງເນາະ ແຊບຢູ່ບະ? ແຊບໆ ຈົກຄຸກ ຈົກຄຸກ ກິນເຂົ້າສາມັກຄີ. ປາດ ຢາກກິນເຂົ້າເດີ. ຄັກ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ຊີມເບິ່ງກ່ອນເດີ ທ່ານຜູ້ຊົມເດີ. ແຊບແລ້ວ ກິນເຂົ້າປ່າ. ມາເດີ ມາທຸກຄົນ. ແຊບຫຼາຍຈົນສະໝັກ. ຄັກ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ເກງໃຈໄວ້ນະ. ອ້າວ ຈຳເຈົ້າທີ່ເຈົ້າຖານກິນກ່ອນ. ຈຳເຈົ້າທີ່ເຈົ້າຖານກ່ອນເດີ. ເດີ ໃສ່ນີ້ເດີ ໃສ່ນີ້ກ່ອນ ໃສ່ນີ້ກ່ອນ. ມັນຮ້ອນ. ເອີ ຮ້ອນ ນີ້ຮ້ອນ. ມັນເຢັນບໍ່? ເອີ ເອີ ຮ້ອນ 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 ຮ້ອນ. ເອີ ເອົາ ເຈົ້າທີ່ເຈົ້າຖານເນາະ ເຈົ້າດິນເຈົ້າດອນ ເຈົ້າພູເຈົ້າຜາ ເຈົ້າຫ້ວຍເຈົ້າຮູນີ້ລະ ລູກຫຼານນີ້ລະ ສາມສີ່ຄົນ ມາກິນເຂົ້າປ່າ ຫາໜໍ່ໄມ້ໜໍ່ມັນ ທຸກຍາກປາກໝອງ ຫາປູຫາປານີ້ລະ ກິນເຂົ້ານຳດຽວເດີ ບໍ່ໄດ້ລົບຫຼູ່ຂູ່ເຂັນໄດ໋. ມານີ້ລະ ຫາຢູ່ຫາກິນ ກິນເຂົ້ານຳດຽວແລ້ວ ແລ້ວກະຮັກສົມຮັກສາລູກຫຼານ ໄປທາງໃດກໍບໍ່ໃຫ້ຄາ ມາທາງໃດບໍ່ໃຫ້ຂ້ອງລະເດີ. ໃຫ້ຊື້ໄດ້ຂາຍໝານຮອດເຮືອນເຖິງຊານນະ ມາກິນເຂົ້ານຳດຽວເດີ ກິນແກງໜໍ່ໄມ້ໃສ່ປາ ເພິ່ນໄປຊະໄປຊ້ອນເອົານຳຫ້ວຍນຳຮ່ອງຫັ້ນລະ. ເອົາ ສະບາຍດີ ທ່ານຜູ້ຊົມທັງຫຼາຍເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະ ພໍ່ບ້ານພາເລາະເນາະ ໄດ້ມາເກັບພາບບັນຍາກາດຢູ່ດົງຜີກົງກ້ອຍ ແລ້ວກະຖ້ຳກະມີ ແລ້ວກະທັງເໝິດທັງມວນເນາະ ການຖ່າຍທຳນີ້ທັງເໝິດທັງມວນກໍຊິປະມານນັ້ນລະ. ຈາກນີ້ໄປ ຂໍອະນຸຍາດນຳທ່ານຜູ້ຊົມເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະຊິພາທ່ານຜູ້ຊົມໄປຮູ້ໄປເຫັນຫຼາຍໆບ່ອນເນາະ. ກ່ອນຊິຈາກກັນໄປ ກໍຂໍຝາກເນື້ອຝາກໂຕເນາະ ໄວ້ກັບພໍ່ກັບແມ່ກັບພີ່ກັບນ້ອງ ຂໍກົດໄລກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະເປັນກຳລັງໃຈແດ່ເດີ. ຄຳວ່າສະບາຍດີ ສະຫວັດດີ.